ສະບາຍດີ ສະບາຍດີ ຍິນດີຕ້ອນຮັບເຂົ້າສູ່ EP ທີ 7 ສືບຕໍ່ຈາກ EP ທີ່ແລ້ວ EP ທີ 6 ເນາະ. EP ແລ້ວນີ້ເຮົາໄດ້ເອົາປະລິມານນ້ຳຝົນໃນຊ່ວງເວລາ 3 ມື້ທີ່ເກີດພາຍຸຫັ້ນເຂົ້າໄປແລ້ວ. ມື້ນີ້ສຳລັບ EP ທີ 7 ນີ້ເນາະ ເຮົາຊິມາ simulate ນຳກັນ ແລ້ວກະມາ calibrate ນຳກັນເນາະ. ເລີ່ມຕົ້ນຈາກເຮົາມາເຂົ້າ component ນີ້ ແລ້ວກະມາ meteorology ນີ້ເນາະ ແລ້ວກະຄລິກ new ແລ້ວກະຕັ້ງຊື່ເນາະ ແລ້ວກະໃສ່ຄຳອະທິບາຍເນາະ ບໍ່ໃສ່ ຫຼືໃສ່ກະໄດ້ ບໍ່ໃສ່ກະໄດ້ເນາະ ແລ້ວກົດ create. ຫຼັງຈາກນັ້ນເຮົາມາສັງເກດ ມັນຈະຂຶ້ນໂຟນເດີຕົວໜຶ່ງຢູ່ນີ້ເນາະ ໃຫ້ເຮົາຄລິກເຂົ້າໄປ. ຫຼັງຈາກຄລິກເຂົ້າໄປແລ້ວ ເຮົາກະ unit system ນີ້ເປັນ metric ເນາະ ແລ້ວກະພວກປະລິມານນ້ຳຝົນເນາະ ເຮົາໃສ່ເປັນຫົວໜ່ວຍເປັນ specific hydrograph ນີ້ ພວກອຸນຫະພູມ ພວກລົມ ພວກການລະເຫີຍອາຍນີ້ ເຮົາບໍ່ໃສ່ກະໄດ້ເນາະ. ເຮົາມາຕົວນີ້ reflect missing ເນາະ ເຮົາເຊັດເປັນ true default ຂໍ້ມູນຕົວໃດທີ່ມັນບໍ່ມີໃຫ້ໂປຣແກຣມວິເຄາະອອໂຕ້ໃຫ້ເຮົາເນາະ. ແລ້ວກະມາເຂົ້າ basin ນີ້ basin ນີ້ ຕົວນີ້ໃຫ້ຄລິກເປັນ yes ເນາະ. ຫຼັງຈາກນັ້ນມາເຂົ້າຕົວນີ້ ແລ້ວກະ link sub basin ນີ້ໃສ່ກັບສະຖານີນ້ຳຝົນທີ່ເຮົາຕັ້ງໄວ້ຫັ້ນເນາະ ແລ້ວກະກົດ save. ຕໍ່ມາໃຫ້ເຮົາມາຄລິກ control specification ນີ້ເນາະ ແລ້ວກະຄລິກ new ແລ້ວກະຕັ້ງຊື່ຄືເກົ່າ ແລ້ວກະໃສ່ຄຳອະທິບາຍ ຫຼືບໍ່ໃສ່ກະໄດ້. ຫຼັງຈາກນັ້ນເຮົາຈະເຫັນໂຟນເດີຕົວນີ້ຂຶ້ນມາ ເຮົາກະຄລິກເຂົ້າໄປເນາະ. ເຮົາຄລິກເຂົ້າໄປແລ້ວ ເຮົາກະຕ້ອງຕື່ມໃສ່ວ່າ ໃນຊ່ວງໃດທີ່ເຮົາຈະ simulate ເນາະ ເຮົາ simulate ຊ່ວງດຽວກັນກັບປະລິມານນ້ຳຝົນທີ່ເຮົາຕື່ມໃສ່ເນາະ ກະຄືວັນທີ 18 ເດືອນ 7 2018 ເວລາເທົ່າໃດ 00 ໂມງ ເວລາດຽວກັນ ຊ່ວງເວລາດຽວກັນກັບປະລິມານນ້ຳຝົນທີ່ເຮົາຕື່ມເຂົ້າໄປ. ຈົບວັນທີເທົ່າໃດ? ຈົບວັນທີ 20 ເດືອນ 7 2018 ເວລາເທົ່າໃດ? 23 ໂມງ 00 ເນາະ ເປັນລາຍຊົ່ວໂມງຄືກັນເນາະ ເປັນລາຍຊົ່ວໂມງຄືກັນກັບປະລິມານນ້ຳຝົນຫັ້ນ. ໂອເຄ ຫຼັງຈາກນັ້ນເຮົາມາໃຫ້ໂປຣແກຣມ simulate ນຳກັນເນາະ ໂດຍຄລິກເຂົ້າມາ compute ນີ້. ຫຼັງຈາກນັ້ນເຮົາມາກົດຕົວນີ້ ແລ້ວກະ create compute simulation run ນີ້ເນາະ ກະຕັ້ງຊື່ເນາະ ຕັ້ງຊື່ ແລ້ວກະ next next ໄປ ແລ້ວກະຈະມາເຫັນຢູ່ນີ້. ອັນນັ້ນເຮົາກົດ run ເນາະ ຄລິກ run ນີ້ແລ້ວເຮົາຕ້ອງມາຕັ້ງຄ່າກ່ອນເນາະ output ນີ້ເລືອກເປັນທັງໝົດ basin ນີ້ກະປາກຊັນເນາະ ແລ້ວກະສະຖານີນ້ຳຝົນກະເປັນເມັດໜຶ່ງເນາະ control specific ເວລານີ້ກະ control 1 ທີ່ເຮົາຕັ້ງໄວ້ ແລ້ວກະໂຕ special result ນີ້ yes ເປັນ 1 ຊົ່ວໂມງເນາະ ratio ນີ້ບໍ່ໃສ່ກະໄດ້ເນາະ. ຫຼັງຈາກນັ້ນເຮົາກະມາຄລິກຕົວນີ້ ປຶບ run ອອກມາເນາະ. ເຈົ້າ ພາຍຫຼັງທີ່ເຮົາ simulate ແບບຈຳລອງແລ້ວເນາະ ເຮົາກະມາເບິ່ງຜົນໄດ້ຮັບຂອງມັນເນາະ ເຊິ່ງວ່າກະຈະມີຫຼາຍຢ່າງຢູ່ໃນນີ້ເນາະ. ແລ້ວເຮົາມາເບິ່ງຕົວນີ້ເນາະ ເບິ່ງສິ່ງນີ້ເນາະ ຈະເຫັນກຣາຟ ກຣາຟຕົວນີ້ເນາະ. ເພື່ອໃຫ້ເບິ່ງງ່າຍ ເຮົາລອງມາແປງເບິ່ງເນາະ ແປງກຣາຟຕົວນີ້ເບິ່ງ outflow ຂອງສິ່ງຕົວນີ້ເນາະ ເຮົາຢາກຮູ້ຕົວນີ້ແຫຼະ ປ່ຽນໃຫ້ເປັນສີແດງເບິ່ງ apply ໂອເຄ ນີ້ແຫຼະ ເຮົາຢາກໄດ້ flow ຕົວນີ້ແຫຼະ ຢາກໄດ້ flow ຕົວນີ້ ເພື່ອໄປເຂົ້າໃນແບບຈຳລອງ HEC-RAS ໃນການປະເມີນຫາພື້ນທີ່ນ້ຳຖ້ວມເນາະ ແລ້ວກະປະເມີນຫາຄວາມເລິກຂອງນ້ຳຖ້ວມ ໂດຍໃຊ້ flow ຕົວນີ້ນີ້ເນາະ ໃນການໄປປະເມີນເນາະ. ມານີ້ເຮົາໄດ້ຕົວນີ້ແລ້ວເນາະ ເຮົາຢາກຮູ້ວ່າຈຸດທີ່ມັນພີກສູງສຸດ ຫຼືວ່າໄຫຼສູງສຸດໃນຊ່ວງນີ້ນະເນາະ ວ່າມີຕົວເລກສ່ຳໃດເນາະ. ເຮົາກະມາເບິ່ງ summary table ນີ້ເນາະ ເດ້ ຕົວພີກສູງສຸດແມ່ນ 555 ແມັດກ້ອນຕໍ່ວິນາທີເນາະ. ສຳລັບ volume ທີ່ນ້ຳ ປະລິມານນ້ຳໄຫຼເຂົ້າແມ່ນ 29,000 ແມັດກ້ອນເນາະ 29,000 ແມັດກ້ອນ ແລະ ເວລາທີ່ມັນພີກສູງສຸດແມ່ນວັນທີ 18 ເວລາ 23 ໂມງເນາະ. ເຮົາຢາກໄດ້ຂໍ້ມູນຕົວນີ້ແຫຼະໄປໃສ່ແບບຈຳລອງ HEC-RAS ເພື່ອໄປປະເມີນຫາພື້ນທີ່ນ້ຳຖ້ວມຕໍ່ໄປເນາະ. ແຕ່ວ່າຂໍ້ມູນພວກນີ້ນີ້ນະ ຍັງບໍ່ທັນໃຊ້ໄດ້ເທື່ອ. ເຮົາຕ້ອງໄດ້ໄປ calibrate ມັນອີກເທື່ອໜຶ່ງ ເພື່ອໃຫ້ມັນມີຄວາມຖືກຕ້ອງສົມບູນຫຼາຍຂຶ້ນກວ່າເກົ່າເນາະ. ອັນນີ້ເປັນການປະເມີນເບື້ອງຕົ້ນຂອງແບບຈຳລອງຊື່ໆເນາະ. ສະນັ້ນເຮົາຕ້ອງໄດ້ເຮັດ calibration. ຫຼັງຈາກເຮັດ calibrate ແລ້ວ ເຮົາກໍຕ້ອງມາ validate ວ່າຂໍ້ມູນທີ່ໄດ້ຈາກແບບຈຳລອງນີ້ມັນຖືກຕ້ອງ ແລ້ວເອົາໄປໃຊ້ໄດ້ແທ້ເນາະ. ແລ້ວມັນກໍຈະມີຫຼາຍໆອັນຢູ່ນີ້ ມີ time series ຢູ່ນີ້ເນາະ ແລ້ວກໍຈະມີ outflow ຢູ່ນີ້ເນາະ. ຕອນນີ້ເຮົາຍັງບໍ່ທັນມີ observe data ເພາະວ່າເຮົາຍັງບໍ່ທັນໄດ້ເຮັດ calibrate ເນາະ. ແລ້ວວິທີໜຶ່ງກໍຄື ຄັນຖ້າເຮົາຢາກໄດ້ຂໍ້ມູນພວກນີ້ເນາະ ໄປເຮັດເປັນບົດລາຍງານ ເຮົາກໍມາເຂົ້າຢູ່ນີ້ເນາະ ຢູ່ໃນ tool ນີ້ ແລ້ວກໍ report ນີ້ ເປັນ standard report ເນາະ. ຫຼັງຈາກນັ້ນເຮົາກໍມາເລືອກເອົາເນາະ ຫຼັງຈາກນັ້ນເຮົາກໍມາຄລິກເບິ່ງເນາະ ຄລິກເບິ່ງ ນີ້ ຈະເຫັນ report ເນາະ ຈະເຫັນ report ຢູ່ນີ້ເນາະ direct runoff flow soil infiltration ຍັງຢູ່ນີ້ ເປັນບົດລາຍງານເນາະ ເບື້ອງຕົ້ນ. ແຕ່ວ່າຂໍ້ມູນນີ້ຕ້ອງໄດ້ໄປ calibration ກ່ອນເນາະ ຈັ່ງຖືວ່າເອົາໄປໃຊ້ໄດ້. ສຳລັບ EP ນີ້ເນາະ ສຳລັບ EP ນີ້ເຮົາຊິເບິ່ງນຳກັນແຕ່ສະເພາະ simulation ກ່ອນ ແລ້ວ EP ຕໍ່ໄປເຮົາຊິມາເຮັດ calibration ນຳກັນເນາະ. ຕິດຕາມ EP ຕໍ່ໄປເດີ້.